ຊິແລ້ວຈັກໂມງວ່າຕິ? ແມ່ນ ໄດ້ 7 ໂມງ 7 ໂມງ. ໜ້າຈົນແຫຼເບິດພີ່ນ້ອງເອີຍ. ໂດຍ ແມ່ໃຈດີເອົາໃຫ້ ມື້ກີ້ນີ້ກໍເລີຍ ຕອນແລກວ່າຊິຂີ່ລົດຈັກມາແລ້ວລະ ແຕ່ມາຖາມວ່າອັນນີ້ ຢູ່ເຮືອນກໍມີຄືກັນເນາະ ໜໍ່ໄມ້ເນາະ ໄວ້ດອກ ເຮົາຊິໄປແກງໜໍ່ໄມ້ໃສ່ໄກ່. ມີແລ້ວໜໍ່ໄມ້ນະ? ໄດ້ແລ້ວ ໄດ້ໜໍ່ໄມ້ສົ້ມຫັ້ນແຫຼະ ໄດ້ແລ້ວເດ້ ແມ່ໃຈດີໃຫ້. ເອົາ ແກງໜໍ່ໄມ້ສົ້ມໃສ່ໄກ່ມັນແຊບໄດ໋. ແຕ່ບໍ່ໄດ້ໄປເຮັດແບບໂຕເຮັດມື້ນັ້ນໄດ໋ ເຮັດຄົນລະຢ່າງກັນໄດ໋. ເຮັດບໍ່ແຊບ. ແຊບ ມັນກໍແອມ ແອມ ແອມ ແຊບ ເຮັດໃຫ້ແຊບກໍວ່າແຊບແລ້ວເນາະ. ໂດຍ ມາແຕ່ໃສລະ? ມາແຕ່ບ້ານດົງ. ອໍ ໄປບ້ານດົງມາ. ໂດຍ ຢ່າບອກເດ້ ຊິຖາມນະວ່າຖືຖ້ວຍອີ່ຫຍັງ. ໂດຍ ຖ້ວຍແມ່ໃຈດີເອົາໜໍ່ໄມ້ສົ້ມໃຫ້ລຸງມື້ກີ້ນີ້ ກໍໄດ້ໃສ່ຖົງຢາງໄວ້ ວ່າຊິ ແມ່ໃຈດີ ແມ່. ສະພາບໜ້າຕາເນາະພີ່ນ້ອງ ໂອ້ຍ ແຫຼປີ້ໆເນາະພີ່ນ້ອງເນາະ. ຊ່ວງນີ້ກະອາກາດອົບເອົ້າຮ້ອນອີ່ຫຼີຫຼໍພີ່ນ້ອງເນາະ. ຍອມຮັບເລີຍພີ່ນ້ອງເອີຍວ່າອາກາດເມືອງລາວເຮົາເຂົ້າລະດູການຮ້ອນເຕັມໂຕແລ້ວລະພີ່ນ້ອງເນາະ. ຮ້ອນແຮງພີ່ນ້ອງເອີຍ ວ່າຢູ່ທາງເຊໂປນ ຕື່ນເຊົ້າມາເຮັດກັບເຂົ້າກັບນ້ຳ ໂອ້ຍ ແທບວ່າເຫື່ອໄຫຼໄຄຍ້ອຍ ເພື່ອຊິແລ້ວຊິທົ່ວ. ເອົ້າເນາະພີ່ນ້ອງ ພໍດີວ່າທາງລຸງໄດ້ຄຸຍກັບອ້າຍຊ່າງເພິ່ນໄປຮຽບຮ້ອຍແລ້ວພີ່ນ້ອງເນາະ. ເພິ່ນວ່າເປັນມື້ອື່ນຊ່ວງເຊົ້າໆ ວ່າຊັ້ນວ່າ ເປັນມື້ອື່ນຊ່ວງເຊົ້າໆ ແລ້ວເພິ່ນວ່າງແລ້ວເພິ່ນຊິແລ່ນເຂົ້າມາເບິ່ງໃຫ້ເນາະພີ່ນ້ອງເນາະ. ເພາະວ່າອ້າຍເພິ່ນໄປເຮັດວຽກແລ້ວມື້ເຊົ້ານີ້ເນາະ ແຕ່ເພິ່ນນັດເປັນມື້ອື່ນ ມີແຕ່ວ່າຊິເຂົ້າມາບອກທັງແມ່ນ້ອງແຕງກິ່ງ ແລ້ວກະທັງພໍ່ນ້ອງ ແຕ່ຄືຊິບໍ່ຢູ່ດອກ ທັງອ້າຍລາວລຳໄປຂາຍໄກ່ບໍ່? ປາສະຫຼາມ. ໂອ້ ໂດຍ ໂດຍ ເນາະ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງ ລະຫວ່າງໃນ ແລະກະຕ່າງປະເທດທີ່ເຂົ້າມາຮັບຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ວ່າຊິຂີ່ລົດຈັກມາ ບັດກຸນແຈລົດ ມໍເຕີໄຊ ຫຼືວ່າລົດຈັກບໍ່ເຫັນຊ້ຳ ຈັກໄປລົງຖິ້ມລົງມ້ຽນໃສຍັງວ່າຢູ່ ຫາຈົນວ່າເມື່ອຍພີ່ນ້ອງເອີຍ ຍັງບໍ່ເຫັນ. ພໍດີບ່າວຈັນເພິ່ນມາແຕ່ບ້ານຮອດພໍດີ ກໍເລີຍອັນວ່າມານຳບ່າວຈັນເນາະ ທາງອັນນີ້ ກໍເລີຍມານຳບ່າວຈັນ. ໂອ້ຍ ຜູ້ນ້ອງ ນ້ອງກອງມີເພິ່ນມາແຕ່ໄປສົ່ງແຮງບໍ່ຈັກນັ້ນນະ ແມ່ນບໍ່? ໂອ້ ດຸອີ່ຫຼີຫຼໍ ໄປສົ່ງແຮງເພິ່ນພີ່ນ້ອງເອີຍເນາະ. ໂດຍ ເອົ້າ ພໍດີວ່ານ້ອງເພິ່ນໄປສົ່ງແຮງນີ້ຄືເວລາເຮົາກົ່ນມັນແຫຼະ ໝູ່ເພື່ອນເພິ່ນມາຊ່ອຍກັນ ເວລາໝູ່ກົ່ນມັນເຮົາກໍໄປຊ່ອຍເຂົາເຈົ້າ ກໍຖືວ່າຕ່າງຄົນຕ່າງອາໄສກັນຫັ້ນນະພີ່ນ້ອງເນາະ. ພາສາບ້ານເຮົາກໍຄືຊ່ວຍເຫຼືອກັນ ມາບໍລິຈາກກັນຊີ້ນະເນາະ. ໂດຍ ເອົ້າ ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນພົບພໍ້ກັນກັບອ້າຍຊ່າງແດ່ເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ເອົ້າ ສະບາຍດີເດີ. ໂດຍ ໂດຍ ສະບາຍດີ. ສະບາຍດີປ້າລຸງ. ໂດຍ ເວົ້າລາວກໍໄດ້ເນາະ ເຈົ້າກໍເນາະ. ໄດ້ເນາະ. ເປັນຢູ່ບໍ່ໜັງສືເຈົ້າ? ເປັນຢູ່. ໄຄກວ່າຈະດີຢູ່ເນາະ. ອັນນີ້ທາງນ້ອງ ນ້ອງຊາຍອັນນ້ອງແຕງກິ່ງ ພີ່ນ້ອງເອີຍ ຄົນທີສອງ. ອັນນີ້ຈັກປີແລ້ວເທົ່ານີ້ນະ? 12 ປີບໍ? 12 ຜູ້ຊາຍສອງ ແມ່ຍິງສອງ. ໂດຍ ເອົາ ມີແຕ່ວ່າເລື່ອງເຮືອນເຈົ້ານະ ເຮົາຈະມາບອກວ່າມື້ອື່ນເດີ. ໂດຍ ມື້ອື່ນເພິ່ນຊິມາເບິ່ງ. ໂດຍ ເພາະວ່າມື້ນີ້ເພິ່ນອັນວ່າໄປເຮັດວຽກແລ້ວວ່າຊັ້ນວ່າ ມີແຕ່ວ່າມື້ອື່ນລະຊິໃຫ້ທາງອ້າຍເພິ່ນມາໄລ່ເບິ່ງວ່າມັນຊິຕົກຢູ່ເທົ່າໃດພີ່ນ້ອງເອີຍ. ເພາະວ່າຊິໄດ້ບອກທາງອັນວ່າຍາອ້າຍເພິ່ນໃຫ້ຮູ້ນຳກັນ. ເສົານີ້ມັນເປັນຫຍັງມັນຄືໄດ້ຕໍ່? ຕະກີ້ນີ້ມັນສັ່ນບໍ່ ຫຼືວ່າແນວໃດ? ສັ່ນ. ມັນສັ່ນ. ໂດຍ. ຄືສັ່ງມາແລ້ວມັນ ອັນນີ້ມັນສັ່ນໂພດເນາະ. ໂດຍ. ກໍເລີຍຕໍ່ຂຶ້ນອີກ. ໂດຍ. ຢາກຈ້າງໃຜຕໍ່? ຜູ້ກໍຕັ້ງນັ້ນນະ. ຮະ? ຜູ້ກໍຕັ້ງເຮືອນນັ້ນ. ຜູ້ເຂົາຕັ້ງເຮືອນນີ້. ໂດຍ. ແລ້ວເຂົາເຈົ້າຕໍ່ບໍ່ເປັນບໍ່ ຫຼືວ່າແນວໃດ ມັນຄືອອກມາເປັນແບບນີ້? ໂອ້ ລາວເວົ້າ ຈັກນຳລາວຄືກັນນະ. ມັນມີໂຕ ເວົ້າງ່າຍວ່າມັນບໍ່ເຕັມນະພີ່ນ້ອງເອີຍ ເພິ່ນຫຼໍ່ ເພິ່ນເທບໍ່ເຕັມ ແຕ່ມັນກະຊິເປັນຈັ່ງໃດຢູ່ ແບບ ມີແຕ່ແຕ່ງໃໝ່ເທົ່ານັ້ນແຫຼະ ເຂົາເຈົ້າແຕ່ງໃໝ່ໄດ້ຢູ່. ໂດຍ ໃຫ້ເຂົາເຈົ້າແຕ່ງເອົາ ມັນໂກນໆນີ້ ແຕ່ງເອົາໃໝ່ໄດ້ຢູ່ດອກ. ເອົາ ອັນວ່າພໍ່ນ້ອງໄປໃສຊະ? ໄປຊາຍແດນ. ໄປຊາຍແດນໄປເຮັດຫຍັງ? ລາວໄປຊື້ຂອງກິນ. ອໍ ໂດຍໆ ຄືໄປຊື້ຂອງກິນ ຕ້ອງແລ່ນໄປຊື້ຊາຍແດນພຸ້ນເນາະ. ໂດຍ ຊື້ຂອງກິນຫວຽດ. ຊື້ຂອງກິນຫວຽດ. ໂດຍ ເອົາ ລາວບໍ່ມີບໍ່? ລາວກໍມີລາບ. ໂດຍ ພວກລາບພວກຫຍັງຊີ້ເນາະ. ໂດຍ. ໂດຍໆ ບໍ່ໄດ້ໄປຫາກິນ ບໍ່ໄດ້ໄປສອນ ຊື້ເອົາ. ເວົ້າງ່າຍຄືບໍ່ໄດ້ໄປສອນໄປຫຍັງຊີ້ເນາະ. ໂດຍ ຍາມນີ້ໄປສອນພໍໄດ້ກິນຢູ່ບໍ່ຍາມນີ້? ພໍໄດ້ກິນຢູ່. ສ່ວນຫຼາຍໄດ້ຫຍັງ? ຫອຍ? ຫອຍກັບປາ. ກັບປາ. ໂດຍ. ໜ້າແລ້ງນີ້ພໍຍັງຊິໄດ້ກິນຫຼາຍກວ່ານີ້ເນາະ ໜ້າແລ້ງເນາະ. ໂດຍ. ອັນວ່ານ້ຳໃນເຄືອຫ້ວຍນີ້ນີ້ ມັນໄຫຼຕະຫຼອດບໍ່? ໄຫຼຕະຫຼອດ ບັດຍາມຝົນ ຍາມຝົນລິນລະມັນບໍ່ໄຫຼ ຕັນ. ຍາມຝົນລິນນະມັນບໍ່ໄຫຼ. ໂດຍ. ມັນນ້ຳຫຼາຍແມ່ນບໍ່? ໂດຍ ແບບນ້ຳມັນຕັນສາທໍ່. ອໍ ແບບວ່າດິນມັນຕັນທໍ່. ລະຕ້ອງໄປຂອດໃໝ່. ຄັນຍາມນີ້ນະ ອັນວ່າໄຫຼຕະຫຼອດ. ຍາມນີ້ໄຫຼຕະຫຼອດ. ຄືເດືອນ 4 ເດືອນ 5 ກໍບໍ່ໄດ້ບົກບໍ່? ບໍ່. ໂອ້ ໂດຍໆ ເຮືອນເຖົ້າແມ່ມີໜໍ່ໄມ້ສົ້ມບໍ່? ເຮືອນຂອງມີ ມີບໍ່? ມີ. ບໍ່ແມ່ນຫຍັງເດ້ ຊິມາຂໍໜໍ່ໄມ້ສົ້ມມາໃສ່ແກງໄກ່. ຢາກແກງໄກ່ໃສ່ໜໍ່ໄມ້ສົ້ມມື້ນີ້. ເຈົ້າເຄີຍກິນບໍ່? ເຄີຍ. ຢ່າບອກໄດ້ວ່າຄືນ້າສາວເຈົ້າເຮັດນະ ອັນນັ້ນບໍ່ແມ່ນແກງ ອັນນັ້ນຄົວ ອັນນັ້ນນະ. ແກງນີ້ມັນກໍອີກລົດຊາດໜຶ່ງ ໃສ່ຜັກ. ບໍ່ເຄີຍເນາະ? ບໍ່ເຄີຍ. ໂອ້ ແກງໄກ່ໃສ່ໜໍ່ໄມ້ສົ້ມແຊບແທ້ໆເດ້ພີ່ນ້ອງເອີຍ. ບໍ່ເຄີຍ. ມັນຄືສາວກອງມີລາວເຮັດໃນມື້ນັ້ນນະ ລາວຂົ້ວໄກ່ນັ້ນນະ ຂົ້ວໄກ່ໃສ່ໜໍ່ໄມ້ສົ້ມ. ໂດຍ. ມີແຕ່ວ່າເປັນມື້ອື່ນເດີ. ໂດຍ. ມື້ອື່ນນະ ປະມານຈັກ 8 9 ໂມງແລ້ວເຮົາຊິມາ. ໂດຍ. ເພາະວ່າທາງອ້າຍຊ່າງເພິ່ນວ່າ ນັດເປັນມື້ອື່ນ ລາວໂທມາບອກລຸງລະພີ່ນ້ອງເອີຍ ຕອນບ່າຍໆຫັ້ນ ເລີຍມີແຕ່ວ່າມາບອກເພິ່ນ ຢ້ານວ່າເພິ່ນໄປຫັ້ນໄປນີ້ ກໍແຕ່ວ່າໄປຫັ້ນໄປນີ້ກໍບໍ່ກ່ຽວດອກຫວາ ເພາະວ່າທາງອັນອ້າຍເພິ່ນຢາກຮູ້ຊື່ດອກວ່າມັນລາຄາປະມານເທົ່າໃດ ແລ້ວເພິ່ນຊິໄດ້ອັນວ່າຊົດຊ່ອຍ ດຽວຊິໂທບອກອ້າຍເພິ່ນຢູ່ມື້ແລງ. ໂດຍ. ມີແຕ່ວ່າມື້ອື່ນນະຊິຖ່າຍເພິ່ນເບິ່ງ. ລາວອນ ຕັ້ງໃຈວ່າຊິຮຽນຮອດ ມ.ໃດລູກລະ? ບໍ່ຮູ້ຄືກັນ. ຕອນນີ້ຢູ່ ປ.ຫຍັງຕອນນີ້? 5 ປ.5 ເອື້ອຍກໍ ປ.5 ເອົາ ເພິ່ນຖຽງກັນບໍ່ນັ້ນນະ? ໂອ້ ບໍ່ ເພິ່ນຖຽງກັນບໍ່ລູກລະ? ເອົາ ໄດ້ຫຍັງກິນແລງມື້ນີ້ນະ? ບໍ່ຮູ້ ບໍ່ຮູ້ຄືກັນ. ພໍ່ຍັງໄປຊື້ຢູ່ເນາະ. ພີ່ນ້ອງເອີຍເນາະ ທາງອັນວ່າອີຫຼ້າແຕງຈິງກໍຈັກຢູ່ໃສບຸນີ້ ມັນຢູ່ເຮືອນແມ່ເຖົ້າພຸ້ນບໍ່ລູກລະ? ຮະ? ແຕ່ໜໍ່ໄມ້ສົ້ມ. ໂດຍ ໝາຍຄວາມວ່າເພິ່ນນ້ຳໝົດ ນ້ຳມັນບໍ່ຖ້ວມອັນນີ້ນະ ແມ່ນບໍ່ເນາະ? ແມ່ນ. ນ້ຳມັນບໍ່ຖ້ວມແລ້ວມັນຢາກດຳ. ແມ່ນ. ຄັນວ່ານ້ຳມັນນ້ອຍ ວ່າງ່າຍຊະ. ໃສ່ເບິ່ງ ຊີມກ່ອນ ມັນຊີມໄດ້ ມັນບໍ່ເປັນຫຍັງດອກ. ແຊບ ແຊບ ແອມ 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 ແອມ. ໂອ້ ແຊບແຮງພີ່ນ້ອງເອີຍ. ແມ່ນ້ອງແຕງກິງລາວເອົາໜໍ່ໄມ້ສົ້ມໃຫ້ ວ່າຊິໄປຂໍນຳກອງມີມື້ກີ້ນີ້ ເພິ່ນຫາແຕ່ມາແຕ່ອັນວ່າໄປຊ່ອຍແຮງເນາະ. ໂດຍ. ບ້ານ ບໍ່ ໄປສົ່ງແຮງ. ໄປສົ່ງແຮງ. ໂດຍ. ໄປສົ່ງແຮງນີ້ ແບບວ່າລາວຕະໜີ້ແຮງເຂົາ. ອໍ ຕອນລາວ ຕອນຮື້ມັນຕົ້ນນະ ຄືເຂົາມາຮື້ຊ່ອຍລາວ. ໂດຍ. ບາດນີ້ເດ້ ເອົາອີກ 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 ເອົາອີກ. ຄົນລາວລຸ່ມນີ້ ແກງນີ້ສ່ວນຫຼາຍເຂົາຊິໃສ່ໜໍ່ໄມ້ສົ້ມຫຼາຍເດ້ເຮີ້ຍ. ໂດຍ. ບໍ່ແມ່ນຂົ້ວເດ້ ແກງ ແກງໃສ່ ໃສ່ໜໍ່ໄມ້ສົ້ມນີ້ກໍໃສ່. ໂອເຄ ພໍລະ ບາດນີ້ພໍລະ ພໍລະ ພໍລະ ພໍ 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 ພໍ. ເອົາໜໍ່ຫຍັງໃຫ້ເຮັດໜໍ່ໄມ້ສົ້ມນີ້ຄືອ່ອນແທ້? ໃສ່ເກືອເດ້. ເຂົ້າໃຈວ່າໃສ່ເກືອຫັ້ນນະ. ເຮັດໜໍ່ໄມ້ສົ້ມ ໃຜຊິບໍ່ໃສ່ເກືອເນາະ. ອ່ອນ ນົວ ຫອມ ຄັກໆ ພີ່ນ້ອງເອີຍ. ຮະ? ບໍ່ວ່າດອກ ຖົງຢາງບໍ່ມີບໍ່ນະ? ບໍ່ ບໍ່ມີ. ເອົາແລ້ວ ເອົາຖ້ວຍໄປເລີຍ. ເອົາຖ້ວຍໄປ ຍັງເຫຼືອຢູ່ເດ້ຢູ່ເຮືອນ. ບໍ່ຮູ້ວ່າເພິ່ນເອົາມາຄືນຍັງ. ບໍ່ໄດ້ເອົາມາຄືນຄືເກົ່າໄດ້ເຮີ້ຍເນາະ. ໂດຍ ແມ່ນ້ອງອັນວ່າແຕ່ງກິນເອົາອັນນີ້ໃຫ້. ໂອເຄ ແລ້ວມີແຕ່ມື້ອື່ນເຮົາຊິມາອັນວ່າຫາເດີ. ໂດຍ ໂດຍ ຂອບໃຈຫຼາຍໆ ໜໍ່ໄມ້ສົ້ມ. ຂອບໃຈ. ໂດຍ ເປັນຈັ່ງໃດເນາະ? ໄດ້ແລ້ວໜໍ່ໄມ້ສົ້ມ. ເຈດຕະນາກໍຄືຢາກໄດ້ໜໍ່ໄມ້ສົ້ມເມືອໃສ່ແກງໄກ່ເນາະພີ່ນ້ອງເນາະ. ຄັກແທ້ໆເດ້ພີ່ນ້ອງເອີຍ ແກງໄກ່ໃສ່ໜໍ່ໄມ້ສົ້ມນີ້ ສຸດຍອດເລີຍແຫຼະເນາະ. ມາກັບບ່າວຈັນພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ແນວໃດກໍຕາມແຕ່ ໂດຍ ກຳລັງຊິຖືຖ້ວຍມາຂໍໜໍ່ໄມ້ສົ້ມໄດ້ນີ້ນະ ແຕ່ວ່າໄດ້ແລ້ວລະ ແມ່ໃຈດີເອົາໃຫ້ແລ້ວມື້ກີ້ນີ້. ໄດ້ແລ້ວ ແມ່ໃຈດີເອົາໃຫ້ແລ້ວ. ຍັງບໍ່ທັນໄດ້ມາເຫັນໂຕ ໄປສົ່ງແຮງກໍເລີຍບໍ່ໄດ້ອັນນີ້. ໂດຍ ເມື່ອຍບໍ່? ເມື່ອຍເນາະ. ປ້າ ໝູເມົາອີ່ຫຼີເນາະ. ມັນເພິ່ນຫຼາຍບໍ່ນາງ? ໄດ້ຫຼາຍບໍ່? ກໍບໍ່ຫຼາຍປານໃດ ແຕ່ຄົນໜ້ອຍດຽວ ແປດຄົນ. ຄົນໜ້ອຍດຽວ. ມື້ນີ້ກໍແຮງແດດ. ແດດແຮງເນາະມື້ນີ້ເນາະ. ໂດຍ ໄດ້ຫຍັງກິນແລງ? ເຫັນຢູ່ໜໍ່ໄມ້ຫຼາຍ ວ່າຊິຫາ ຄັນວ່າແລ້ວຕອນທ່ຽງ. ອັນນີ້ຈົນຄ່ຳຍັງບໍ່ແລ້ວຢູ່ ມາກ່ອນລະ. ຍັງບໍ່ແລ້ວບໍ່ມື້ນີ້ກະ? ຍັງບໍ່ແລ້ວ ເຂົາອ້າຍເຂົາກໍຍັງ 7 ໂມງພຸ້ນລະຈຶ່ງແລ້ວ ເຂົາຍັງຂຶ້ນລົດຢູ່. ຍັງບໍ່ຮູ້ວ່າຊິແລ້ວຈັກໂມງວ່າຕິ? ແມ່ນ ໄດ້ແລ້ວ 7 ໂມງ 7 ໂມງ. ໜ້າຈົນແຫຼເບິດພີ່ນ້ອງເອີຍ. ໂດຍ ແມ່ໃຈດີເອົາໃຫ້ ມື້ກີ້ນີ້ກໍເລີຍ ຕອນແລກວ່າຊິຂີ່ລົດຈັກມາແລ້ວລະ ແຕ່ມາຖາມວ່າອັນນີ້ ຢູ່ເຮືອນກໍມີຄືກັນເນາະ ໜໍ່ໄມ້ເນາະ. ໄວ້ດອກ ເຮົາຊິໄປແກງໜໍ່ໄມ້ໃສ່ໄກ່. ມີແລ້ວໜໍ່ໄມ້ນະ? ໄດ້ແລ້ວ ໄດ້ໜໍ່ໄມ້ສົ້ມຫັ້ນແຫຼະ ໄດ້ແລ້ວເດ້ ແມ່ໃຈດີໃຫ້. ເອົາ ແກງໜໍ່ໄມ້ສົ້ມໃສ່ໄກ່ມັນແຊບໄດ໋. ແຊບ. ແຕ່ບໍ່ໄດ້ໄປເຮັດແບບໂຕເຮັດມື້ນັ້ນໄດ໋ ເຮັດຄົນລະຢ່າງກັນໄດ໋. ເຮັດບໍ່ແຊບ. ແຊບ ມັນກໍແອມ ແອມ ແອມ ແຊບ ແນວໃດແຊບກໍວ່າແຊບແລ້ວເນາະ. ໂດຍ ມາແຕ່ໃສລະ? ມາແຕ່ບ້ານດົງ. ອໍ ໄປບ້ານດົງມາ. ໂດຍ ຢ່າບອກເດ້ ຊິຖາມແລ້ວວ່າຖືຖ້ວຍອີ່ຫຍັງ. ໂດຍ ຖ້ວຍແມ່ໃຈດີເອົາໜໍ່ໄມ້ສົ້ມໃຫ້ລຸງມື້ກີ້ນີ້ ກໍເລີຍໃສ່ຖົງຢາງໄວ້ ວ່າຊິ ແມ່ໃຈດີ. ແມ່ແຕ່ງກິ່ງ ແມ່ແຕ່ງກິ່ງ ແມ່ໃຈດີເນາະ. ຍັງບໍ່ທັນອາບນ້ຳຊ້ຳ. ໜໍ່ໄມ້ຫຍັງ? ໜໍ່ໄມ້ສົ້ມນະ? ບໍ່ແມ່ນ ໜໍ່ໄມ້ລຸງແກງ. ໂອ້ຍ ລຸງເມືອແຫຼະ ເຂົາເຈົ້າກິນໝົດເລີຍລູກຫຼ້າ. ເມືອແຫຼະ ບໍ່ໄດ້ທັນເຂົາເຈົ້າເລີຍ ມັນແຊບເດ້ ບໍ່ທັນຊ້ຳ. ຕອນນີ້ຫິວເຂົ້າຢູ່. ຕອນນີ້ຫິວເຂົ້າ. ແມ່ນ. ໄປໃຫ້ສາວກອງມີອາບນ້ຳແລ້ວກໍເມືອ ພາເມືອກິນເຂົ້າຢູ່ເຮືອນລຸງກໍໄດ້ ຊິແກງໄກ່ໃສ່ໜໍ່ໄມ້ສົ້ມແທ້. ອາບນ້ຳເດີ ເມືອຫຼິ້ນເຮືອນລຸງກໍໄດ້ ເມືອກິນເຂົ້າຢູ່ພຸ້ນກໍໄດ້. ເອົາ ກິນຢູ່ນີ້ມັນມີຫຍັງກິນນະ ເຮົາຖາມ. ເອົາໄປຊື້ສະບູ ເອົາໄປຊື້ສະບູໃຫ້ນ້າສາວ. ຊື້ເສື້ອໃຫ້ພ້ອມ. ຊື້ເສື້ອໃຫ້ໃຜນະ? ເສື້ອໃຫ້ນ້າສາວ. ໂອ້ ໂອ້ ແພງນ້າສາວເນາະ ໄດ້ທັງເສື້ອ ໄດ້ທັງອັນ ນ້າສາວມັກຈັກບໍ່ລະຊື້ ເນາະ. ມັກບໍ່ມັກກໍຕ້ອງອັນນີ້ແຫຼະ. ທີມໃສ່ນ້ຳ. ໄປບ້ານດົງມາ ເບິດແລ້ວ. ໄດ້ຂໍນຳນ້າສາວເຂົານີ້ 75 ເລີຍ. ບໍ່ນະ ເພິ່ນມາເບິ່ງຍັງອັນສວນນະ? ຍັງ. ຍັງ ມື້ໃດເພິ່ນ ຍັງຄາວຽກ. ແຕ່ຄັນເພິ່ນມາເບິ່ງແລ້ວ ໄດ້ເວົ້າລາຄາກັນແລ້ວກະເພິ່ນ ຄັນວ່າປູກເຂົ້າກະເດືອນ 5 ເດືອນ 4 ພຸ້ນແຫຼະຈັ່ງໄດ້. ຈຶ່ງໄດ້ປູກນະບໍ່? ແມ່ນ ຄັນວ່າໄຖ ແຕ່ຕອນນີ້ມັນຫຍ້າປົງຫຼາຍ ເຂົາກໍຍັງບໍ່ໄດ້ສັກ. ຄັນວ່າໄປເບິ່ງແລ້ວກໍໄດ້ເວົ້າລາຄາກັນແລ້ວກໍສະບາຍ. ເດືອນ 4 ເດືອນ 5 ແລ້ວເຮົາຈັ່ງປອດເນາະ. ໂດຍ. ໄປຊ່ອຍແຮງເພິ່ນ. ແຕ່ໄດ້ເວົ້າລາຄາກັນ ຕົກລົງກັນແລ້ວ ກໍໄດ້ຮູ້ລາຄາກັນແລ້ວ ກໍສະບາຍ. ເວົ້າງ່າຍຄືເຮົາໄດ້ຄຸຍກັນແລ້ວເນາະ. ແມ່ນ. ແຕ່ວ່າຖ້າເຮົາເຮັດລະ ຊ່ວງທ້າຍໆປີກະ ລາຄາມັນກໍຖືກລົງເດ້ນ້ອງ ເພາະວ່າມັນວຽກເພິ່ນເລີ່ມເບິດແລ້ວເດ້. ຄືຕອນນັ້ນລຸງຈ້າງເຮັດຢູ່ບ້ານຫ້ວຍລະອາ ໄຖໜ້ອຍດຽວໜຶ່ງ 2 ລ້ານ 5 ແລ້ວເຮົາໄປຈ້າງເຂົາເຈົ້າທຸດຫຼຸດຢູ່ບ້ານຫ້ວຍຍືງ ມັນທ້າຍໆປີແລ້ວລະ ມັນບໍ່ມີງານແລ້ວ ເພິ່ນກະເທົ່າໃດວະຕອນນັ້ນ 2 ລ້ານ ແລ້ວກະເພິ່ນເຮັດງາມກວ່າ 2 ລ້ານ 5 ອີກຊ້ຳ. ເພິ່ນວ່າງານມັນເລີ່ມໜ້ອຍລົງແລ້ວ ເພິ່ນກະຍາດກັນເຮັດຊີ້ນະ ລາຄາມັນກະຖືກລົງ. ອັນນີ້ຄັນວ່າໄຖປູກມັນກະດີແຫຼະ ໄຖ ແຕ່ເຂົາເຈົ້າຖາມວ່າເຈົ້າຈະປູກຫຍັງ? ປູກເຂົ້າ. ເຈົ້າຈະປູກເຂົ້າຕ້ອງເດືອນ 4 ເດືອນ 5 ປະມານເດືອນ 4 ເດືອນ 5 ເຈົ້າຍັງບໍ່ໄດ້ປູກຫຍັງ ຫຍ້າປູກຫຼາຍ. ປູກຍາມນັ້ນແຫຼະ ມັນ ເຮົາປູກເຂົ້າແລ້ວມັນກໍຊິໄດ້ນີ້ເລີຍເນາະ. ແຕ່ໃຫ້ເຂົາເຈົ້າມາເບິ່ງກ່ອນ ແລ້ວຈະເວົ້າລາຄາກັນ ສະບາຍ. ເພາະວ່າເງິນບໍ່ພໍກໍຈະໄດ້ຫາເງິນ. ໂດຍ ໄປສົ່ງແຮງກັນແປດຄົນມື້ນີ້ນະ. ແມ່ນ. ຈ້າເຂົ້າກັບຫຍັງ? ຈ້າເຂົ້າກັບໄກ່ ແລ້ວກະລາບໝູ ເຂົາເຮັດຕອນທ່ຽງ. ໄປແຕ່ຈັກໂມງນາງ? ໄປແຕ່ 7 ໂມງ. 7 ໂມງເຊົ້າພຸ້ນນະ. ມື້ອື່ນໄປໃໝ່ບໍ່ມື້ນີ້ນະ? ແລ້ວລະວ່າ 7 ໂມງ ຕອນແລງ ຕອນຄ່ຳພຸ້ນກໍແລ້ວ. ບໍ່ ມື້ອື່ນໄປໃສຢູ່ມື້ອື່ນ? ຈັກ ຄັນວ່າບໍ່ໄດ້ມີວຽກຫຍັງກໍຢູ່ພັກ. ອໍ ມື້ອື່ນວ່າຊິ ອັນວ່າຊ່າງເພິ່ນນັດມາເບິ່ງເຮືອນແຕ່ກີ້ແຕ່ເຊົ້າ ແລ້ວໃຈດີວ່າ ໃຈດີກັບລຽງບອກວ່າຢາກກິນແກງໜໍ່ໄມ້ ລຸງກໍເລີຍວ່າ ຊຸໂຕກໍໄປຫາມື້ອື່ນ ເຮົາກໍເລີຍວ່າ. ມື້ເວັນນີ້ເຫັນຫຼາຍຢູ່ໜໍ່ໄມ້ຢູ່ສວນມັນເຂົານະ. ແຕ່ວ່າຄ່ຳແລ້ວກໍເລີຍບໍ່ໄດ້ຫາ. ຄັນວ່າແລ້ວ ຄັນຫາກໍຊິພໍໄດ້ກິນຢູ່ເນາະນ້ອງເນາະ. ພໍໄດ້ກິນ. ນ້ອງເພິ່ນຫາແຕ່ມາກິນນີ້ເດ້ພີ່ນ້ອງເອີຍ ລຸງຫາແຕ່ມາໝ່ອງ 5 ໂມງປາຍນີ້. ໄປອາບນ້ຳໄປຊະໄປ ແຕ່ວ່າຢ້ານວ່າເມື່ອຍຊິດອກວ່າ ບໍ່ຢາກກວນດົນນະພີ່ນ້ອງເອີຍ ເພາະວ່າຕອນແລກນະວ່າຊິມາເອົາອັນວ່າໜໍ່ໄມ້ສົມນຳນ້ອງເພິ່ນ ໄປໃສ່ແກງໄກ່. ໂອ້ໂຫ ເລັບມືເລັບຕີນແຫຼບປີ້ໆແລ້ວມື້ນີ້ເນາະ ຂຸດດິນຂຸດຊາຍເບາະ. ເປັນຜູ້ສາວຄືໂຕຄືດຸແທ້? ຈ້ະ. ຮະ? ພໍ່ກັບແມ່ກໍດຸ ຢ້ານດຸມາແຕ່ເກົ່າ. ອໍ ພໍ່ກັບແມ່ກໍດຸມາແຕ່ໃດມາ? ແມ່ນ. ແລ້ວກໍເຄີຍເຮັດແຕ່ແບບນີ້ມາເນາະ. ໂດຍ. ສະບາຍດີເດີ. ລຸງເຮັດຫຍັງ? ເອົ້າ ເອົ້າ ລຸງ ເອົາແມ່ ໂຕຕັກໜໍ່ໄມ້ສົ້ມໃຫ້ລຸງມື້ກີ້ ມັນບໍ່ມີອັນວ່າ ໜໍ່ໄມ້ສົ້ມມື້ກີ້ນີ້. ໂດຍ ຖົງ ແລ້ວກໍເລີຍລຸງເອົາຖົງນຳລົດວ່າຈັນໃສ່ ແລ້ວກໍຄືນຖ້ວຍ. ກິນເຂົ້າກ່ອນເດ້. ກິນຫຍັງ? ລຸງຊິມາອ່ອມໄກ່ໃສ່ໜໍ່ໄມ້ສົ້ມຢູ່ເຮືອນພຸ້ນ. ຢາກບໍ່? ຢາກເມືອກິນໄດ້ຢູ່ເຮືອນເດີ. ຊິໄປລົດໃຜ? ຫຼືວ່າຊິເອົາ ໃຫ້ລຸງເອົາມາໃຫ້ບໍ່? ກິນບໍ່? ຊິເອົາມາໃຫ້. ກິນ. ໜໍ່ໄມ້ລຸງບຸນລະບໍ່? ຮະ? ໜໍ່ໄມ້ລຸງແກງ. ເມືອບໍ່ທັນລູກຫຼ້າ ເຫຼືອແຕ່ໝໍ້. ໃຜກິນ? ທີມງານແຫຼະກິນ ເຂົາບ່າວນິວ ເຂົານີ້ຫຼາຍຄົນ. ມື້ອື່ນລຸງຊິເຮັດແກງໜໍ່ໄມ້ກິນ. ເອົາຫຼານໄປຫາມາ ຊິເຮັດໃຫ້ກິນເນາະ ຄັນໄປຫາມາ. ລຸງຊິໄປນຳບໍ່? ເພິ່ນມາເບິ່ງເຮືອນເຈົ້າແລ້ວແລ້ວ ເພິ່ນຈັ່ງໄປ. ຊ່າງເພິ່ນບອກວ່າເພິ່ນນັດມື້ອື່ນວ່າຊັ້ນວ່າ ມີແຕ່ວ່າມື້ອື່ນແຫຼະພໍ້ກັນ. ຄັນວ່າບໍ່ທັນໄດ້ໄປກໍໄປຫານຳກັນກໍໄດ້. ຮະ? ບ່າວບຸນບ້ານປ່າວ່າຊິໄປ. ບ່າວບຸນບ້ານປ່າ. ໂອ້ ເຈົ້າຊາບ່າວບຸນໄດ໋ລູກເອີຍ. ຄັນເຈົ້າຖ້າບ່າວບຸນນະ 12 ໂມງກາງເວັນກໍບໍ່ໄດ້ກິນ. ລາວບໍ່ໄດ້ຕື່ນເຊົ້າໃດ໋. ລຸງບໍ່ໄປນຳບ່າວບຸນ ບ່າວບຸນສາລະວັນບໍ່? ໄປບຸນສາລະວັນຊະລູກ. ແລ້ວເອົາໃບຕອງກ້ວຍ. ເອົາ ໂດຍ ເພິ່ນເມືອມື້ອື່ນເນາະ ແມ່ນເນາະ. ສະແກນຈ່າຍເດີ ສະແກນຈ່າຍເດີ. ມີແຕ່ວ່າຊິເມືອກ່ອນ. ຄັນວ່າເຮັດແລ້ວຕາເວັນເດຊິມາສົ່ງເດີ. ຄັນເຮັດແກງໄກ່ແລ້ວ ຊິເອົາມາໃຫ້ກິນ. ໂອ້ ບັກຫຼາຍໜຶ່ງໄດ໋ລະ. ມີແລ້ວ ອັນນີ້ມັນແວ່ນແລ້ວເດ້. ກໍນັ້ນແຫຼະ ຈັ່ງວ່າຄັນແລ້ວ ເມື່ອແລ້ວເຮັດແລ້ວ ອັນນີ້ຊິນີ້ ມາສົ່ງຕອນຄ່ຳອີກ. ອາຫານ ໃຜ ໄດ້ຫຍັງກິນ? ບ່າວຈັນຊື້ໃຫ້. ຊື່ຫຍັງ? ບ່າວຈັນປີ້ງໄກ່. ປີ້ງໄກ່. ໂອ້ ໂອເຄ ຊັ້ນບ່າວຈັນມີປີ້ງໄກ່ໃຫ້ແລ້ວ ບໍ່ມາສົ່ງດອກ. ສາມປີ້ງ ສາມປີ້ງພຸ້ນ. ຄົນລະປີ້ງ. ປາ ລືມຊື້ມື້ນັ້ນກິນອີ່ມ. ໂອເຄ ເມືອໄດ້ເດີຊັ້ນເດີ. ບໍ່ແມ່ນຂອງລຸງ. ນີ້ນະລຸງນະ. ອໍ ຢ້ານດຽວນ້າສາວໂຕຟ້າວໄປອາບນ້ຳ. ໂອເຄເດີນາງເດີ ຊັ້ນເດີ ໄປແລ້ວ ເອົາ ສະບາຍດີເດີ. ໂດຍ ເພິ່ນມີແນວກິນແລ້ວຈັ່ງພໍ ເພິ່ນຈັ່ງວ່າບໍ່ຕ້ອງເອົາມາວ່າຊັ້ນ. ເມືອເລີຍເດີແມ່ເດີ. ບໍ່ໄດ້ຊື້ຫຍັງມາຝາກຊ້ຳຕອນເຊົ້ານະ ອັນບໍ່ແມ່ນຕອນແລງ. ບໍ່ລູກ ມີແນວເຮັດກິນຢູ່ເຮືອນ ກໍເລີຍມາເອົາໜໍ່ໄມ້ສົ້ມ. ຕອນແລກວ່າຊິມາເອົານາງນັ້ນແຫຼະ ແມ່ຕັນກິງກໍເລີຍວ່າ ເອົາ ນຳເຮົາກໍມີວ່າຊັ້ນວ່າ. ໂດຍ ກິນນຳກັນ. ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ ກິນໂລດ ເຈົ້ານະກິນໂລດ. ດຽວລຸງຊິເມືອເຮັດກິນຢູ່ເຮືອນເນາະ ວ່າຈັນເນາະ. ໂດຍ ເມືອແກງໄກ່ຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍ ພັກໄວ້ຮຽບຮ້ອຍແລ້ວ. ສະບາຍດີ. ໂດຍ ໄດ້ແລ້ວ ໄດ້ແລ້ວ ແກງໄກ່. ໂອ້ຍ ຄັກແທ້ໆເດ້ນີ້ນະ. ແທ້ເນາະ ຫອມກຸ້ມໆຢູ່ ພີ່ນ້ອງເອີຍ. ຄັກອີ່ຫຼີ ໜໍ່ໄມ້ສົ້ມ. ແກງໜໍ່ໄມ້ສົ້ມໃສ່ໄກ່. ແມ່ນແຫຼະ ເນາະ. ແມ່ນ. ມີແຕ່ວ່າ ເອົາມາເບິ່ງມາຊົມກັນອີກ ພີ່ນ້ອງເອີຍ. ມີແຕ່ວ່າກັບໄດ້ບໍ່ຈັນເດ້ ໄປ ຮອດເວລາເດ້ ນາທີເດ້ ໜຶ້ງເຂົ້າໜຶ້ງນ້ຳ. ເຂົາບໍ່ຍົງບໍ່ຍາວຍັງຢູ່ບໍ່? ບໍ່ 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 ນີ້ຢູ່ກັນສີ່ຫ້າຄົນນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າຖ້າຕິດຕາມເບິ່ງອີກເທື່ອໜຶ່ງເນາະ ພີ່ນ້ອງ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.